ຄືມື້ກໍບໍ່ໄດ້ແລ້ວ ໂດຍ ຍາມມ່ວນກໍມ່ວນ ໂດຍ ເອົາຜົວເອົາເມຍກໍຮອດຍາມມ່ວນກໍ ເຮົາກໍໃຫ້ເພິ່ນມີເວລາມ່ວນຊື່ນເນາະ ໂດຍ ຄັນຊິວ່າ ໂອ້ ບໍ່ໃຫ້ມ່ວນ ບໍ່ໃຫ້ມ່ວນເລີຍ ກໍຜົວກໍຢູ່ນຳບໍ່ໄດ້ຄືກັນນະເວົ້າ ໂດຍ ກໍບໍ່ໄດ້ວ່າຫຍັງ ໂດຍ ແຕ່ວ່າສຳລັບນ້ອງນີ້ແບບ ທັກທາຍກາບສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າພີ່ນ້ອງ. ພົບເຈີກັນມື້ນີ້ກະຢູ່ທາງບ້ານຫ້ວຍຍືງເນາະພີ່ນ້ອງ ບ້ານສາວຄຳເພິ່ນເນາະ. ເຂົ້າມາຫາທາງສາວຄຳເພິ່ນກ່ອນພີ່ນ້ອງ ກໍບໍ່ໄດ້ເຂົ້າມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກະຫຼາຍມື້ເຕີບພີ່ນ້ອງ. ເຂົ້າມາມື້ນັ້ນກໍຝົນຕົກພີ່ນ້ອງ ຊິເຂົ້າມາມື້ວານນີ້ກໍຝົນຕົກ ຝົນຕົກເກືອບຊຸມື້ເລີຍພີ່ນ້ອງເອີຍ ຊ່ວງນີ້ ກໍເລີຍບໍ່ໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ມີແຕ່ວ່າເຂົ້າມາຊ່ວງເຊົ້າເອົາບັດນີ້ພີ່ນ້ອງ ຄັນຊ່ວງແລງນະບໍ່ໄດ້ ຝົນຕົກຊ່ວງແລງພີ່ນ້ອງ ກໍເລີຍຫຼາຍມື້ເຕີບບໍ່ໄດ້ເຂົ້າມາຫາສາວຄຳເພິ່ນພີ່ນ້ອງເອີຍ. ຄືວ່າມີທາງລຸງເຮີມມາແຈ້ງຂ່າວດີເລື່ອງຊອກເລື່ອງເສົາແລ້ວເນາະພີ່ນ້ອງເອີຍ ກະຊິມາສະແດງຄວາມຍິນດີນຳເພິ່ນກ່ອນພີ່ນ້ອງເອີຍ. ໄປຖາມຄວາມຮູ້ສຶກເພິ່ນກ່ອນເນາະພີ່ນ້ອງເອີຍ ວ່າເປັນຈັ່ງໃດເນາະພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງສາວຄຳກັນເລີຍເນາະພີ່ນ້ອງ. ໄປ ໄປພີ່ນ້ອງເອີຍ ໂທ້ ແດດປ່ຽງໆເລີຍ ຊ່ວງທ່ຽງພີ່ນ້ອງ. ສະບາຍດີເດີເນາະ. ເປັນຈັ່ງໃດມື້ວານຝົນຕົກແຮງບໍ່? ບໍ່ໄດ້ຕົກ ບໍ່ໄດ້ຕົກຊ້ຳ. ໂດຍ ລົມໄປເຊີ. ໂດຍ ສະບາຍດີ. ໂດຍ ສະບາຍດີລະ. ອອກມານອກພີ້ມາ. ຮ້ອນໆ ບໍ່ໄດ້ຕົກປານໃດຄືນ ມັນບໍ່ມີຮອດຝົນ ບໍ່ມີຝົນຊ້ຳເນາະ. ໂດຍ ບໍ່ໄດ້ໄປຮຽນບໍ່ຊ້ຳມື້ນີ້? ມາແລ້ວເດ້ ມາແລ້ວເນາະ. ໂດຍ ໜີບໄມ້ ບໍ່ໄດ້ເຂົ້າມາຫາສາວຄຳເພິ່ນກໍຫຼາຍມື້ເຕີບພີ່ນ້ອງເອີຍ. ເຂົ້າມາມື້ນັ້ນກໍວ່າຊິຖ່າຍກໍບໍ່ໄດ້ຖ່າຍຊ້ຳ. ໂດຍ ຝົນຕົກ. ໂດຍ ອອກເກືອບບໍ່ລອດມື້ນັ້ນກະ. ໂດຍ ຕົກແຮງເຕີບ ມື່ນລຸຍໆເລີຍ ລົດອາຈານລາວມື້ນັ້ນພີ່ນ້ອງເອີຍ. ໂດຍ ເກືອບຕົກຄອງ ຍັງດີແຕ່ອອກທັນ. ຕົກໜ້ອຍໜຶ່ງກໍສົມໜ້ອຍໜຶ່ງ. ໂດຍ ຝົນນີ້ ແມ່ຕູ້ໄປໃສຊ້ຳມື້ນີ້? ໄປສອນລາວ ໄປສອນອີກ. ໂດຍ ບໍ່ຢູ່ເນາະ ເພິ່ນກໍໄປຕະຫຼອດພີ່ນ້ອງເອີຍ. ໂດຍ ລຸໝັ່ນອີ່ຫຼີເດ້ນະ. ຮ້ອນໆ ຮ້ອນແດດແທ້. ກິນເຂົ້າທ່ຽງແລ້ວບໍ່? ຍັງທັນໄດ້ກິນເນາະ. ຄືຈັ່ງວ່າເຫັນທາງລຸງເຮີມເພິ່ນເຂົ້າມາແຈ້ງຂ່າວດີບໍ່? ເພິ່ນແຈ້ງຫຍັງແດ່ແລ້ວ? ແຈ້ງມີແຕ່ວ່າອ້າຍລາວຖາມວ່າໃຫ້ຖາມຫຍັງເກາະ ເສົາ ເສົາເນາະ. ໂດຍ ເສົາຈັກຕົ້ນ? ເກົ້າ ເກົ້າຕົ້ນ. ໂດຍ ແຈ້ງເລື່ອງເສົາເນາະ. ໂດຍ ແຕ່ວ່າຍັງບໍ່ຮູ້ຈັກຊິຮອດຂັ້ນໃດ. ໜ້າຈະມີແຕ່ເສົາຫັ້ນແຫຼະເນາະ ເພາະວ່າ ໂດຍ ເສົາກໍສັ່ງແລ້ວເນາະ ເສົາເນາະ. ໂດຍ ຕົ້ນລະ ໄດ້ຍິນລຸງເຮີມວ່າຕົ້ນລະ 500,000 ບໍ່? ໂດຍ ຕົ້ນລະ 500,000 ຄົນໃນບ້ານນີ້ບໍ່ ເພິ່ນຜ່າເສົາໃຫ້ນະ? ໂດຍ ພີ່ອ້າຍ ພີ່ອ້າຍ ໂດຍ ຢູ່ບ້ານສະແກງ. ໂດຍ ໂດຍ ດີມົກດີໃຈນຳເນາະ. ໂດຍ ຊິໄດ້ເສົາແລ້ວພີ່ນ້ອງເອີຍ. ໂດຍ ກໍຫວັງວ່າຊິມີຂ່າວດີມາເລື້ອຍໆເນາະ. ໂດຍ ເພາະວ່າທາງບ່າວໄລນີ້ກໍຍັງບໍ່ໄດ້ມີຫຍັງພີ່ນ້ອງເອີຍ ຍັງບໍ່ມີຂ່າວດີມາແຈ້ງເພິ່ນຢູ່ພີ່ນ້ອງ ອາດຊິມີແຕ່ທາງລຸງເຮີມເນາະ. ໂດຍ ໂດຍ ລຸງເຮີມເພິ່ນມາແຈ້ງຂ່າວດີແລ້ວ. ໂດຍ ເປັນເສົາເກົ້າຕົ້ນເນາະ. ໂດຍ ກໍຫວັງວ່າຊິມີມາເລື້ອຍໆ ພີ່ນ້ອງເອີຍ. ໂດຍ ນີ້ແຫຼະສະພາບເຮືອນຊານເພິ່ນກັບພີ່ນ້ອງເອີຍ ບໍ່ໄດ້ປຸງແຕ່ງອີ່ຫຍັງທັງສິ້ນພີ່ນ້ອງເອີຍ. ໂດຍ ນີ້ຄືສະພາບຄວາມເປັນຢູ່ຂອງເພິ່ນເລີຍແຫຼະນີ້ພີ່ນ້ອງເອີຍ. ຊ່ວງນີ້ກໍເຮັດຫຍັງກໍຍາກເນາະ ມັນແດດ. ໂດຍ. ໄປໃສກໍຍາກພີ່ນ້ອງ ເຮັດວຽກເຮັດງານຈອກໆແຈກໆ ກໍແດດແຮງ ມີແຕ່ເຮັດຊ່ວງແລງກັບຊ່ວງເຊົ້າເອົາ ເຮັດ ໂດຍ ວຽກເຮັດຫຍັງກະ ໂດຍ. ໄປໃສກໍແດດ ມັນຮ້ອນອີ່ຫຼີລໍ ເຜົາໄໝ້ອີ່ຫຼີນະ. ບໍ່ໄດ້ໄປຫຼິ້ນນ້ຳເຊບໍ່ລະ? ຮະ ບໍ່ໄດ້ໄປ. ຍັງຢ້ານຢູ່ບໍ່ດຽວນີ້? ເຊົາຢ້ານແລ້ວບໍ່? ເຊົາແລ້ວບໍ່? ໂດຍ ຍັງ ຍັງບໍ່ຢາກ ຍັງບໍ່ກ້າເວົ້ານຳຢູ່ເນາະ. ໂດຍ. ເພິ່ນບໍ່ໄດ້ຢ້ານດອກພີ່ນ້ອງ ແຕ່ວ່າເພິ່ນຄົນບໍ່ມັກເວົ້າເນາະ. ໂດຍ. ຄົນບໍ່ມັກເວົ້າພີ່ນ້ອງ. ປົກກະຕິຂອງເພິ່ນຢູ່ນຳແມ່ກໍແນວນີ້ເນາະ. ໂດຍ. ບໍ່ຄ່ອຍປາກຄ່ອຍເວົ້າພີ່ນ້ອງ. ກິນເຂົ້າທ່ຽງກັບຫຍັງມື້ນີ້? ຕົ້ມໄຂ່. ຕົ້ມໄຂ່. ໂດຍ. ກິນໄຂ່ເນາະມື້ນີ້. ໂດຍ ໄປຕົ້ມໃຫ້ລູກກິນນີ້ແຫຼະ. ຂ້ອຍຍັງບໍ່ທັນໄດ້ຢາກເນາະ ບາງເທື່ອກິນເຂົ້າບ່າຍພຸ້ນ ເຄີຍກິນແບບນັ້ນ. ນີ້ກໍບໍ່ແມ່ນບ່າຍແລ້ວບໍ່ນີ້? ບໍ່ແມ່ນບ່າຍແລ້ວບໍ່ນີ້? ຈັກແຫຼະ ໄດ້ເບິ່ງ 11 ໂມງ. 11 ໂມງ. ໂດຍ. ຍັງ ຊ່ວງບ່າຍໆພຸ້ນແຫຼະເນາະ. ໂດຍ. ກິນເຝີເຂົ້າມາກິນນີ້ກະ. ໂດຍ. ກິນເຂົ້າເຊົ້າໄດ້ນະ. ໂດຍ. ກິນເຂົ້າເຊົ້າ ເນາະ ຕະກີ້ຄືກັນລະຢູ່ພຸ້ນກໍໄດ້. ໂດຍ. ບາງເທື່ອກິນເຂົ້າກໍ 8 9 ໂມງ. ໄດ້ເຫິງປານໃດຊິລົງ ແບບວ່າລົງໄປເຮັດງານຢູ່ສະບົງສະຫວັນ ຍັງບໍ່ມີກຳນົດບໍ່? ໂດຍ ຍັງບໍ່ຮູ້ໂຕນີ້. ຕະກີ້ວ່າໄປຢູ່ ຍັງ ເບິ່ງໄປເລື້ອຍໆກ່ອນເນາະ. ໂດຍ. ເບິ່ງໄປເລື້ອຍໆກ່ອນ ແບບເຂົ້າມາລະ ແລ້ວສົງການກໍເຂົ້າມາເລີຍ ກໍເລີຍແບບຢູ່ກ່ອນຫັ້ນນະ. ໂດຍ ແມ່ນໆ ຟັງເບິ່ງກ່ອນ ຟັງເບິ່ງກ່ອນເນາະ. ໂດຍ ຄັນວ່າແນວໃດກໍຍັງບໍ່ນັ້ນກໍຊິໄປແຫຼະ. ໂດຍ. ກໍຢາກໄປ ຫາເງິນຫາຄຳເນາະ. ໂດຍ. ລ້ຽງລູກ ຢູ່ບ້ານກໍຈັກຊິຫາແນວໃດ. ໂດຍ. ຂ້ອຍກໍບໍ່ຮູ້ແນວຊິຫາ. ຍາກແຫຼະຢູ່ບ້ານເຮົານີ້ ມີແຕ່ເບິດຫັ້ນກໍປູກມັນ. ໂດຍ. ປູກມັນ ຄືນ້ອງກໍບໍ່ມີສວນມັນສວນຫຍັງກໍບໍ່ມີ ຊິເອົາຫຍັງມາຊື້ບັດນີ້. ອາໄສມັນແບບວ່າໄປຫາຜັກອີ່ຫຍັງຫັ້ນນະ ຂາຍກໍໄດ້ເທົ່າໃດ ຂາຍຫັ້ນກໍໄດ້ ພໍໄດ້ຊື້ກິນຫັ້ນແຫຼະ. ໂດຍ. ພໍໄດ້ແຕ່ 40-50 ເນາະ. ໂດຍ. ຊື້ເຂົ້າອີ່ຫຍັງວະ ຄໍຫັກແລ້ວບັດນີ້. ອໍ ຄໍຫັກແລ້ວ ຕາຍແລ້ວບໍ່ຈັກ. ມັນດົນນະ ໄມ້ກັນສັ່ນຄໍຫັກ. ມາກັບ ມາກັບບ່າວບຸນ ລຸງໜວດ. ໂອ້. ໂດຍ. ມື້ວານນີ້ວ່າຊິເຂົ້າມາ. ໂດຍ. ເບິ່ງລົມ ບໍ່ໄດ້ຕົກຢູ່ພີ້ອ້າຍ. ບໍ່ໄດ້ຕົກບໍ່? ໂດຍ. ວ່າຊິເຂົ້າມາຢູ່ມື້ວານ. ໂດຍ. ກໍເລີຍເບິ່ງຄືຈັ່ງວ່າຟ້າຝົນຊິລົງໂລດ ຢ້ານອອກບໍ່ໄດ້ຄືມື້ນັ້ນໂລດ. ໂດຍ. ຢ້ານແລ້ວວ່າມື້ອື່ນຈັ່ງຊິເຂົ້າໄປວ່າ. ຄ່ຳ ລຸງເຮີມໄດ້ລະເຂົ້າມາຕອນ ລຸງເຮີມບໍ່? 4 ໂມງ. ໂດຍ. 5 ໂມງ ເພິ່ນບອກວ່າເພິ່ນເມືອບ້ານບໍ? ແມ່ນ ເພິ່ນເມືອບ້ານ. ໂດຍ. ເມືອເຮັດແອລົດ. ໂດຍ. ແອລົດມັນບໍ່ເຢັນ ຍາມນີ້ ໂອ້ຍ ແອລົດບໍ່ເຢັນ ລຳບາກອີ່ຫຼີເດ້. ໂດຍ. ລຳບາກແຮງ ຮ້ອນ. ໂດຍ. ໃຈຊິດູດຊິຂາດ. ໂດຍ. ໄປກໍຕ້ອງແບບວ່າເຮົາແລ່ນທາງແດງໃນນີ້ ເຮົາຊິເປີດກະຈົກແລ່ນກະມັນຝຸ່ນ. ໂດຍ. ມັນຝຸ່ນມັນຫຼາຍ. ໂດຍ. ຕ້ອງໄດ້ປິດກະຈົກແຫຼະ ປິດກະຈົກບັດຮ້ອນບັດນີ້. ໂດຍ. ຊິຕາຍເອົາບັດນີ້ ບໍ່ມີແອເນາະ. ໂດຍ. ແອກໍບັດເຢັນບັດບໍ່ເຢັນຫັ້ນນະ ກໍເລີຍ ໂດຍ. ເພິ່ນກໍເລີຍມາເຮັດແອກ່ອນ. ໂດຍ. ແລະອີກສອງສາມມື້ພຸ້ນບໍ່ຈັກ ຫຼືວ່າຈັກມື້ແຫຼະ ກໍບໍ່ໄດ້ຖາມເພິ່ນ. ໂດຍ. ເຮັດແອແລ້ວພຸ້ນແຫຼະ. ໂດຍ. ຈັກມື້ເຮັດ ກໍໜ້າຊິບໍ່ດົນ ແຕ່ວ່າເຮັດແອ. ໂດຍ. ເອົາ ເມືອເຮັດຢູ່ບ້ານບໍ? ແມ່ນ ເມືອເຮັດຢູ່ບ້ານພຸ້ນແຫຼະ. ຢູ່ນີ້ບໍ່ມີ ແບບໝ່ອງທີ່ເຮົາບໍ່ເຄີຍເຮັດ. ໂອ້ ແລະເພິ່ນກໍບໍ່ຢາກເຮັດ ຫັ້ນນະ. ໂດຍ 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 ໂດຍ. ກໍຊິເມືອວຽກເມືອຫຍັງ. ໂດຍ ເພິ່ນນຳ. ໂດຍ. ແຕ່ເຊົ້ານີ້ມີ ໄດ້ມີໃຜແດ່ເຂົ້າມາ? ຍັງ ຍັງບໍ່ມີເນາະ. ໂດຍ. ວານນີ້ກໍມີແບບບ່າວຫຍັງ ກ່ອນ. ໂອ້ຍ ຕາຍອີກແລ້ວ. ມັນອັນນັ້ນບໍ? ເບິ່ງກັນ ເອົາເນາະ ກະດຽວມາ ບໍ່ເຫັນໃຜ ງຽບສະໝ້ອຍຢູ່ ໄປທາງໃດເບິດເດ້ວະ ໄປຫາໜໍ່ໄມ້ກໍໄດ້ບໍ່ວະ ບໍ່ໄດ້ໄປ ບໍ່ໄດ້ໄປຊ້ຳ ໂດຍ ແດດເນາະ ໄປ ໂດຍ ຫາກັນ ໂອ້ ເວົ້າບໍ່ຢາກຮອດໄປໃສພີ່ນ້ອງເອີຍ ໄປຢູ່ແບບໄປແຕ່ເຊົ້າຫັ້ນນະ ຊ່ຳນີ້ມັນແດດ ໂດຍ ໄປກໍຕ້ອງໄປແຕ່ເຊົ້າເນາະ ໂດຍ ຄັນໄປສວຍແລ້ວບໍ່ໄດ້ພີ່ນ້ອງ ເນີ້ຍ ແຕ່ຢືນຢູ່ນີ້ກໍຍັງ ເຫື່ອໄຫຼໄຄຍ້ອຍເດ້ ແບບແມ່ ໄຄແນ່ມັນລົມແນ່ໜ້ອຍໜຶ່ງ ໂດຍ ຍັງລົມ ຄັນບໍ່ລົມນີ້ ໂອ້ຍ ເຂົ້າໄປໃນນີ້ກໍບ້ານໃຫຍ່ບໍ່? ມັນເປັນບ້ານຫຍັງເຂົ້າໄປນີ້ ສາວຄຳ? ເຂົາເອີ້ນວ່າບ້ານກົກຊານ ບ້ານກົກຊານ ໂດຍ ວານນີ້ເດ້ ບ່າວຫຍັງເກາະ ບ່າວຈັນ ບ່າວອ້າຍຈັນລາວໄປພຸ້ນ ໂອ້ ບ່າວຈັນເຂົ້າໃນພຸ້ນບໍ່ວານ ໂດຍ ກໍຄືວ່າເຂົ້າໄປແປັບດຽວໜຶ່ງ ຄືວ່າມາ ກໍບໍ່ທັນໄປໄດ້ຮອດ ກາຍບ້ານຂ້ອຍນີ້ນະ ຂີ່ໄປອີກ ໄປພຸ້ນ ໄກບໍ່? ປະມານຈັກຫຼັກ? ກໍບໍ່ຮອດດອກ ປະມານ 10 ນາທີກໍຮອດ ບໍ່ຮອດ 10 ນາທີຊ້ຳນະ ໄປພຸ້ນນະ ໂດຍ ໂດຍ ມັນກໍມີພູລົງ ພູລົງ ຂຶ້ນລົງຫັ້ນແຫຼະ ມີພູຂຶ້ນລົງ ຂຶ້ນລົງອີກ ແບບໃນນີ້ບໍ່? ໂດຍ ແບບທາງເຂົ້າມານີ້ເນາະ ໂດຍ ແຕ່ວ່າບ້ານນັ້ນກໍມີໄຟເຂົ້າແລ້ວບໍ່ບ້ານ? ບໍ່ມີ ບໍ່ມີຄືກັນ ໃຊ້ແບບນີ້ຄືກັນ ໂດຍ ໂດຍ ໄປພຸ້ນກໍເຫັນເຂົາເຈົ້າເຮັດສວນມັນໝົດເລີຍ ແປນເອີດເຕີດຢູ່ ແລ້ວກໍສຸດຄາບ້ານ ບ້ານກົກຊານຫັ້ນແຫຼະ ບ້ານຂ້ອຍ ຄືເຈົ້ານີ້ບໍ່ ເຈົ້າບໍ່ໄດ້ມີດິນແບບວ່າດິນໃນພູໃນຫຍັງ ເຈົ້າບໍ່ໄດ້ມີບໍ່? ບໍ່ມີ ມີແຕ່ ມີເທົ່າໃນນີ້ເນາະ ໂດຍ ທີ່ອ້າຍເພິ່ນແບ່ງໃຫ້ ໂດຍ ບໍ່ມີແລ້ວ ເພາະວ່າແຕ່ກີ້ນ້ອງກໍໄປຢູ່ເຮືອນຜົວເດ້ ກໍເລີຍແບບເອົາຜົວ ແລ້ວກໍຄັນຊິໄດ້ກໍໄດ້ນຳຜົວ ໂດຍ ຢູ່ພີ້ກໍບໍ່ມີ ມີແຕ່ແບບຜູ້ຊາຍ ແລ້ວກໍເຈົ້າລ້ຽງພໍ່ລ້ຽງແມ່ຫັ້ນນະ ໂດຍ ເຂົາກໍໄດ້ ອໍ ແບບຜູ້ໃດລ້ຽງພໍ່ລ້ຽງແມ່ນະຄືໄດ້ ໂດຍ ຜູ້ໃດບໍ່ໄດ້ຢູ່ລ້ຽງກໍບໍ່ໄດ້ບໍ່? ໂດຍ ແບບໄປ ແບບລາວເທິງແບບນັ້ນໝົດ ແບບວ່າ ຄັນຜູ້ຍິງນີ້ເມືອເຮືອນຜົວຫັ້ນນະ ເມືອເຮືອນຜົວເບິດເລີຍ ໂດຍ ໄປຢູ່ນຳຜົວ ສົມມຸດວ່າເຮົາບໍ່ຢາກເມືອແລ້ວ ເຮົາເຮັດອອກເຮືອນຕ່າງໄດ້ບໍ່? ກໍໄດ້ ໄດ້ເນາະ ໄດ້ ແຕ່ກະຈັກເຂົາຊິໃຫ້ຫຼືບໍ່ ບໍ່ໃຫ້ດອກ ເພາະວ່າເຮົາຢູ່ແລ້ວເດ້ ຢູ່ເຮືອນເຮົາເອງດອກ ມີນຳຜົວພຸ້ນແຫຼະ ຜົວເອົາໃຫ້ ສົມມຸດແບບວ່າເຮົາບໍ່ຢາກເມືອຢູ່ນຳຜົວນຳຫຍັງ ຫຼືວ່າຜົວກໍບໍ່ຢາກເມືອ ຢາກຢູ່ພີ້ຫັ້ນນະ ໂອ້ ຢູ່ພີ້ກໍໄດ້ ໄດ້ຄືກັນເນາະ ໄດ້ ແຕ່ວ່າສ່ວນຫຼາຍນີ້ເພິ່ນເອົາ ທາງຜູ້ຍິງນີ້ເອົາລູກເອົາຜົວ ແລ້ວຊິເມືອຢູ່ເຮືອນຜົວເນາະ ໂດຍ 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 ຫຼາຍ ຫຼາຍຢູ່ພີ່ນ້ອງເອີຍ ໂດຍ ເຫັນແຕ່ລະໝູ່ບ້ານ ສະແດງວ່າຄັນສົມມຸດວ່າເຮັດເຮືອນງາມໆໄວ້ແລ້ວ ເອົາຜົວແລ້ວກໍຊິບໍ່ໄດ້ຢູ່ເດ້ຊັ້ນນີ້ ກະຢູ່ ຢູ່ນີ້ແຫຼະ ຊິໄປໃສ ຄືເຈົ້ານີ້ ສົມມຸດວ່າມີທັງຜູ້ຫຼັກຜູ້ໃຫຍ່ເພິ່ນເຮັດເຮືອນໃຫ້ງາມໆຢູ່ແຫຼະ ເອົາຜົວແລ້ວຊິໄດ້ໄປຢູ່ເຮືອນຜົວບໍ່ຊະບັດນີ້? ບໍ່ໄດ້ໄປ ບໍ່ໄດ້ໄປບໍ່? ໂດຍ ຢູ່ເຮືອນຕົວເອງ ຢູ່ເຮືອນຕົວເອງບັດນີ້ເນາະ ໂດຍ ຄືເຮົາບໍ່ຢາກໄປກໍໄດ້ບໍ່? ໄດ້ ກະອີງຕາມຫັ້ນແຫຼະ ຄັນຜົວບໍ່ຢາກຢູ່ກະເຮັດແນວໃດຊະ ມີແຕ່ເລີກຫັ້ນແຫຼະ ໂດຍ ກະ ສົມມຸດວ່າຫັ້ນ ຢູ່ພີ້ກໍມີ ແບບວ່າຢູ່ພີ້ ຢູ່ພຸ້ນ ວຽກຢູ່ພຸ້ນເຮົາກໍໄປເຮັດຫັ້ນນະ ບໍ່ແມ່ນວ່າເຮົາຊິປະດອກ ຢູ່ພີ້ກໍເຮືອນເຮົາເອງຫັ້ນນະ ໂດຍ ໂດຍ ໄປພຸ້ນກໍຊ່ອຍຢູ່ພຸ້ນ ມາພີ້ກໍເຮັດຢູ່ພີ້ ແຕ່ຄືເຈົ້ານີ້ກະຊິໄປກໍບໍ່ໄດ້ແລ້ວບັດນີ້ເນາະ ເພາະວ່າເຈົ້າຢູ່ລ້ຽງແມ່ເນາະ ໂດຍ ໄປບໍ່ໄດ້ ຕ້ອງຢູ່ດູແລ ໂດຍ ແມ່ ມີແຕ່ເອົາຜົວມາຢູ່ນຳບັດນີ້ເນາະ ໂດຍ ຄັນສົມມຸດວ່າມີຫັ້ນນະ ໂດຍ ແຕ່ຕອນນີ້ກໍຍັງຄິດຢາກໄດ້ຢູ່ບໍ່? ຄິດຢາກໄດ້ຢາກມີຢູ່ບໍ່? ກະບໍ່ ຍັງບໍ່ຮູ້ໂຕນີ້ ຍັງບໍ່ຮູ້ເນາະ ໂດຍ ກະຢາກໄດ້ ຢ້ານມັນເປັນຄືເກົ່າຫັ້ນນະ ກະເລີຍແບບຍັງບໍ່ຄິດເນາະ ໂດຍ ຍັງບໍ່ຄິດ ແບບຍັງຢາກຢູ່ກ່ອນ ເພາະວ່າແຕ່ກີ້ກະແບບບໍ່ເຄີຍໄປໃສຫັ້ນນະ ອ້າຍ ແຕ່ກີ້ໃຫຍ່ແລ້ວເອົາຜົວຫັ້ນນະ ໂດຍ ແບບນີ້ມັນຮູ້ໝົດຄວາມທຸກຕົວເອງຫັ້ນນະ ບາດນີ້ເຮົາມາແຕ່ເຮືອນຜົວ ໄປຫາເຮັດວຽກ ບາດນີ້ມີຄວາມສຸກໜ້ອຍໜຶ່ງເນາະ ໂດຍ ເຮົາກໍເຄີຍໄປເຄີຍມາຫັ້ນນະ ໂດຍ ເຈົ້າເອົາຜົວ ເຈົ້າຕ້ອງສ້າງຄອບຄົວ ບໍ່ແມ່ນວ່າເຈົ້າຊິໄປຫຼິ້ນໄປກິນ ມັນບໍ່ໄດ້ ແມ່ນ ແມ່ນ ເຈົ້າຄິດແຕ່ຢ່າງດຽວ ກິນຢູ່ ຖືກຮອດ ໂດຍ ຍາມກິນຍາມຫຼິ້ນກໍກິນຫຼິ້ນ ບໍ່ແມ່ນວ່າຊິຄູ່ມື້ຄູ່ມື້ກໍບໍ່ໄດ້ແລ້ວ ໂດຍ ຍາມມ່ວນກໍມ່ວນ ໂດຍ ເອົາ ເອົາຜົວເອົາເມຍກໍຮອດຍາມມ່ວນກໍ ເຮົາກໍໃຫ້ເພິ່ນມີເວລາມ່ວນຊື່ນເນາະ. ໂດຍ. ຄັນຊິວ່າ ໂອ້ ບໍ່ໃຫ້ມ່ວນ ບໍ່ໃຫ້ມ່ວນເລີຍ ກໍຜົວກໍຢູ່ນຳບໍ່ໄດ້ຄືກັນນະເບາະ. ໂດຍ. ກໍບໍ່ໄດ້ວ່າຫຍັງ ໂດຍ ອັນນີ້ ແຕ່ວ່າສຳລັບນ້ອງນີ້ແບບບໍ່ມັກຢູ່ແລ້ວ ແຕ່ວ່າຄັນວ່າເວົ້າພື້ນກັນໄດ້ ຜົວຢາກກິນກໍກິນ ແຕ່ກໍບໍ່ໄດ້ວ່າຫຍັງ ແຕ່ວ່າໃຫ້ມີຂອບເຂດເນາະ. ໂດຍ. ກິນແລ້ວແບບຮູ້ຈັກຫັ້ນນະ ໂດຍ ຮູ້ຈັກຄອບຄົວເຮົາ. ແມ່ນໆ ບໍ່ແມ່ນວ່າຊິກິນແບບໄປເລີຍຫັ້ນນະ ມັນບໍ່ໄດ້. ແນວນັ້ນກໍບໍ່ໄດ້ນັ້ນນະ ແບບວ່າ ໂດຍ ຮອດຍາມມ່ວນຍາມຊື່ນກໍໄດ້ ຈັ່ງກິນເນາະ. ເປັນຊັ້ນ ໂດຍ. ຄັນບໍ່ມີວຽກອີ່ຫຍັງ ມັນຍັງຊິກິນ ໂອ້ຍ ບໍ່ໄດ້. ບໍ່ມີວຽກກໍຕັ້ງວົງ ບໍ່ມີວຽກກໍຕັ້ງວົງເລີຍໆ ນີ້ກໍເອົາມາແຕ່ໃສເງິນເນາະ. ໂດຍ. ຍາມເຮັດກໍເຮັດ ຍາມມ່ວນຈັ່ງມ່ວນເນາະ. ໂດຍ. ແນວນັ້ນລະ ເຮົາກໍບໍ່ແມ່ນວ່າຊິວ່າຫ້າມບໍ່ໃຫ້ກິນເນາະ. ໂດຍ. ຍາມມັນມີວຽກກໍກິນ ໃຜກໍຄືກັນຫັ້ນແຫຼະ. ແມ່ນໆ ແນວນັ້ນແຫຼະມັນຈຶ່ງຢູ່ກັນລອດ. ໂດຍ. ໂດຍ. ຄັນແບບວ່າເມຍເປັນຜູ້ຫາ ຜົວເປັນຜູ້ຜານນີ້ກໍໂຢ ບໍ່ໄຫວແລ້ວເນາະ. ໂດຍ. ແຕ່ວ່າກິນແລ້ວຮູ້ຈັກມາຫັ້ນນະ ຮູ້ຈັກຄອບຄົວຕົວເອງ ແລ້ວກໍແລ້ວ ແລ້ວຊິເປັນໄປຊັ້ນ ໂດຍ ກິນໂລດແຫຼະ. ໂດຍ. ກໍບໍ່ໄດ້ວ່າຫຍັງ ອັນນີ້ກໍໄດ້ ໂດຍ ຫ້າມບໍ່ໄດ້ດອກເຮີ້ຍ. ແລ້ວຊິວ່າບໍ່ໃຫ້ກິນບໍ່ໃຫ້ຫຍັງກໍບໍ່ວ່າດອກ. ໂດຍ. ເອົາເນາະ. ໂດຍ. ກະຄັນມີກະຂໍໃຫ້ພົບແຕ່ຜູ້ດີໆ ບາດນີ້ເນາະ. ໂດຍ. ສາທຸ. ບໍ່ໃຫ້ຄືເກົ່າ. ໂດຍ. ໃຫ້ຮັກໃຫ້ແພງກັນບາດນີ້. ໂດຍ. ຄັນມີກະບໍ່ໃຫ້ຄືເກົ່າ. ເຈົ້າ ສົມມຸດແມ່ເຈົ້າຊິເອົາຜົວນີ້ ເຈົ້າໃຫ້ເອົາຢູ່ບໍ່ລະ? ເຈົ້າໃຫ້ເອົາຢູ່ບໍ່? ຮະ? ເຈົ້າໃຫ້ແມ່ເຈົ້າເອົາຢູ່ບໍ່? ຮະ? ບໍ່ເວົ້າເລີຍ. ບໍ່ເວົ້າຊ້ຳ ບາດນີ້. ໃຫ້ເອົາຢູ່ບໍ່? ຮະ? ບໍ່ໃຫ້ເອົາ. ບໍ່ໃຫ້ເອົາບໍ່? ຂະໜາດວ່າຊິໄປຫຼິ້ນອອກໄປເມືອງ ຄືກໍຍັງວ່າເພິ່ນວ່າໄປ ຍັງເຮົານອນຜູ້ດຽວ ຊິໄປທາງໃດໄດ້? ເພິ່ນບໍ່ຢາກໃຫ້ເອົາປານໃດແຫຼະເນາະ. ໂດຍ. ບໍ່ຕິເພິ່ນແຫຼະ ຄືເຮົາເປັນ ສົມມຸດວ່າເຮົາເປັນລູກນີ້ ພໍ່ແມ່ຢາກເອົາລູກເອົາຜົວໃໝ່ນີ້ ເຮົາຍັງບໍ່ຢາກໃຫ້ເອົາເດ້. ໂດຍ. ຢ້ານ ຈັກຈັ່ງໃດລະ ຢ້ານມັນບໍ່ຄືເຮົາຄິດຫັ້ນນະ. ໂດຍ. ບໍ່ເປັນຄືຄິດຫັ້ນນະ. ໂດຍ. ຢ້ານເພິ່ນບໍ່ຮັກບໍ່ແພງຫັ້ນແຫຼະ. ໂດຍ. ເອົາຊັ້ນເນາະ ດຽວໄປເອົາຂະໜົມມາໃຫ້ທາງ ໂດຍ ອີ່ຫຼ້ານ້ອຍເພິ່ນກ່ອນ ພີ່ນ້ອງ. ໂດຍ. ໄປພີ່ນ້ອງ ແດດແຮງ. ລຸງໜວດກໍຢືນແຂ່ງແດດຢູ່ພີ່ນ້ອງເນາະ. ບໍ່ໃຫ້ເອົາ ເຮົາບໍ່ຢາກໄດ້. ເນາະ ດຽວ ມາ ມາ. ໂອ້ຍ ໂທລະສັບຮ້ອນແຮງແລ້ວພີ່ນ້ອງ ແຂ່ງແດດຮ້ອນບຸດໆໆໆເລີຍເນາະ. ເອົາຂະໜົມລະ. ໂດຍ ໂດຍ ຂອບໃຈເດີ. ເອົາ ເຄີຍກິນຢູ່ບໍ່ຂະໜົມແບບນີ້? ຮະ? ບໍ່. ກິນເບິ່ງດູ ແຊບບໍ່? ກິນກັບໂອວັນຕິນ ກາແຟຍາມເຊົ້າ ແຊບຂະໜົມມັນ. ໂດຍ. ກິນເບິ່ງດູ. ຊົບ ໃຊ່ ບາດ. ແຊບບໍ່? ແຊບ ເອົາຊັ້ນເນາະ ເອົາ ໂອເຄຊັ້ນເນາະ ທາງຂ້ອຍກໍຊິໄດ້ໄປວຽກໄປງານຕໍ່ ໂດຍ ກ່ອນເນາະ. ໂດຍ. ເອົາ ສຳບາຍດີເດີ ໂດຍ ເນາະ ສຳບາຍດີ ສຳບາຍດີລະ. ໂດຍ ໂດຍ ມາ ຂໍໄມແດ່ ຮ້ອນ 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 ຮ້ອນແຮງ ຮ້ອນແຮງ ໂທລະສັບຊິແຕກແລ້ວ. ເອົາ ໂອເຄຊັ້ນເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ. ສຳລັບຄລິບນີ້ທາງບ່າວໄລລ່ຳລາແລ້ວພີ່ນ້ອງເອີຍ ສຳບາຍດີເດີເນາະ. ໄປ ພົບເຈີກັນໃນຄລິບໜ້າເນາະ.